ຄຳວ່າລູກເຄິ່ງໄທລາວນີ້ຫະ ດີກວ່າຄຳວ່າລາວໂດຍກຳເນີດເນາະພີ່ນ້ອງເນາະ. ເປັນຫຍັງສາວຫຼ້າເຖິງໃຊ້ຄຳນີ້? ດຽວສາວຫຼ້າຊິເລົ່າໃຫ້ຟັງເນາະ. ໂອ້ ຮອດອາຍຸ 16 ປີແລ້ວເນາະພີ່ນ້ອງ ຢູ່ປະເທດລາວນະພີ່ນ້ອງ ໃຊ້ຄຳວ່າ 16 ປີນີ້ ກໍເປັນຜູ້ໃຫຍ່ລະດັບໜຶ່ງເນາະ. ເດັກນ້ອຍລາວສ່ວນຫຼາຍຫັ້ນນະ ພໍຈົບ ມ.4 ປຸບ ເຂົາເຈົ້າຊິບໍ່ມັກຮຽນຕໍ່ເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມື້ນີ້ກໍມາພົບມາພໍ້ກັບສາວຫຼ້າຢູ່ໂຊຟາເດີພີ່ນ້ອງ. ມີໂອກາດໄດ້ເຂົ້າມາຖ່າຍຄລິບຢູ່ດ້ານໃນເນາະພີ່ນ້ອງເນາະ. ຄົນນ້ອຍເພິ່ນກໍໄປຫຼິ້ນກັບນ້ອງເນາະ ສ່ວນສາວຫຼ້າກໍມານັ່ງຖ່າຍຄລິບ ພໍ່ແພັດຕີ້ກໍຫາຕັດຫຍ້າເນາະພີ່ນ້ອງເນາະ. ສາວຫຼ້າຖາມວ່າຊິກິນເຂົ້າເລີຍບໍ່? ຖ້າຫາກວ່າຊິກິນເຂົ້າແລ້ວຊິຕຳໝາກຖົ່ວໃຫ້. ເພິ່ນບອກວ່າຍັງວ່າຊັ້ນ. ສາວຫຼ້າກໍເລີຍບອກວ່າ ດຽວເຂົ້າໄປຖ່າຍຄລິບກ່ອນເດີ. ເພິ່ນວ່າໂອເຄ ເພິ່ນກໍຫາຕັດຫຍ້າໄປເນາະພີ່ນ້ອງ. ພໍ່ແພັດຕີ້ນີ້ຊິເປັນຄົນທີ່ແບບວ່າບໍ່ຢູ່ນິ່ງເນາະ ເປັນຄົນແບບຂະຫຍັນນະພີ່ນ້ອງ ແບບເຮັດກອກໆແກກໆໃນເຮືອນໃນຊານເນາະ ແບບວ່າເປັນມືເປັນເທົ້າໃຫ້ສາວຫຼ້າທຸກຢ່າງເນາະພີ່ນ້ອງເນາະ. ສາວຫຼ້ານີ້ບອກຕາມຕົງນະ ເປັນຄົນທີ່ໂຊກດີຄົນໜຶ່ງເນາະ. ຕື່ນມານີ້ແທບຊິບໍ່ໄດ້ເຮັດຫຍັງພີ່ນ້ອງ ຕື່ນມາມີໜ້າທີ່ແຄ່ດູແລລູກເນາະ ແລ້ວກະລ້າງຖ້ວຍລ້າງຈານເນາະພີ່ນ້ອງເນາະ ແລ້ວກະເຮັດຂອງຢູ່ຂອງກິນແຄ່ນັ້ນເນາະ. ສ່ວນວຽກອື່ນຫັ້ນນະ ງານອື່ນກ່ຽວກັບກອກໆແກກໆພາຍໃນບ້ານນະພີ່ນ້ອງ ພໍ່ແພັດຕີ້ເປັນຄົນເຮັດເບິດເນາະ ບໍ່ວ່າຈະເປັນເກືອເປັດເກືອໄກ່ ບໍ່ວ່າຈະເປັນໜຶ້ງເຂົ້າເນາະພີ່ນ້ອງ. ເວລາແບບດູແລບ້ານຫັ້ນນະ ຄືແບບວ່າເສຍຫຍ້າບໍ່ ຕັດຫຍ້າບໍ່ ຫຍັງແບບນີ້ພີ່ນ້ອງ ພໍ່ແພັດຕີ້ຊິເປັນຄົນດູແລເນາະພີ່ນ້ອງ. ສ່ວນສາວຫຼ້າກໍຊິເປັນຄົນດູແລພາຍໃນບ້ານຫັ້ນນະພີ່ນ້ອງ ທຳຄວາມສະອາດບ້ານອີ່ຫຍັງແບບນີ້ ກໍຄືເປັນໜ້າທີ່ຂອງສາວຫຼ້າເນາະພີ່ນ້ອງເນາະ. ບອກເລີຍວ່າເປັນຄົນທີ່ໂຊກດີຜູ້ໜຶ່ງເນາະພີ່ນ້ອງ. ກໍຂໍຂອບຄຸນສາມີສຸດທີ່ຮັກເນາະ ທີ່ແບບເຮັດແທນເມຍທຸກຢ່າງເນາະພີ່ນ້ອງເນາະ. ນະຕອນນີ້ເພິ່ນກໍໄປເຮັດກອກໆແກກໆຂອງເພິ່ນຫັ້ນແຫຼະພີ່ນ້ອງ. ເພິ່ນກໍບອກວ່າເພິ່ນກໍມີຄວາມສຸກຂອງເພິ່ນເນາະ ວ່າໄດ້ເຮັດຫັ້ນເຮັດນີ້ຫັ້ນນະພີ່ນ້ອງ. ພໍ່ແພັດຕີ້ຊິເປັນຄົນແບບວ່າຕິດບ້ານເນາະພີ່ນ້ອງ ບໍ່ຄ່ອຍມັກໄປໃສ. ມາຢູ່ບ້ານນີ້ກໍເກືອບ 3 ປີແລ້ວເດ້ພີ່ນ້ອງ. ເພິ່ນບໍ່ມີໝູ່ບໍ່ມີພວກເນາະພີ່ນ້ອງເນາະ. ໃຊ້ຄຳວ່າເພິ່ນແບບບໍ່ແມ່ນບ້ານຂອງເພິ່ນຫັ້ນນະ ເພາະພໍ່ແພັດຕີ້ເປັນຄົນແບບແຂວງອື່ນ ແລ້ວກໍຍ້າຍມາຢູ່ກັບສາວຫຼ້າເນາະພີ່ນ້ອງເນາະ. ເພິ່ນກະບໍ່ມີໝູ່ບໍ່ມີພວກຢູ່ແລ້ວນະພີ່ນ້ອງ. ມາຢູ່ບ້ານກະມີຢູ່ແບບວ່າເຂົ້າງານສັງຄົມອີ່ຫຍັງແບບນີ້ນະ ແບບວຽກບ້ານການເມືອງກ່ຽວກັບໝູ່ບ້ານຫັ້ນນະ. ເພິ່ນກະໄປຢູ່ ແຕ່ວ່າເພິ່ນຊິບໍ່ຕິດໝູ່ເນາະພີ່ນ້ອງ ຊິເປັນຄົນແບບຢູ່ຄົນດຽວ ເປັນຄົນແບບມີຄວາມເປັນສ່ວນຕົວສູງຫັ້ນນະ ຊິເວົ້າແລ້ວກະ ໂອເຄພີ່ນ້ອງ ມື້ນີ້ສາວຫຼ້າກະຊິມາເວົ້າເລື່ອງລາວກ່ຽວກັບລູກເຄິ່ງໄທລາວເນາະພີ່ນ້ອງ. ຄຳວ່າລູກເຄິ່ງໄທລາວນີ້ຫະ ດີກວ່າຄຳວ່າລາວໂດຍກຳເນີດເນາະພີ່ນ້ອງເນາະ. ເປັນຫຍັງສາວຫຼ້າເຖິງໃຊ້ຄຳນີ້? ດຽວສາວຫຼ້າຊິເລົ່າໃຫ້ຟັງເນາະ. ສາວຫຼ້າກະມີລູກພີ່ລູກນ້ອງເປັນຄົນລູກເຄິ່ງໄທລາວຫັ້ນນະ ພໍ່ເປັນໄທ ແມ່ເປັນລາວເນາະ. ແມ່ກະຂ້າມໄປເຮັດງານຢູ່ປະເທດໄທເນາະພີ່ນ້ອງ ແລ້ວກະໄປມີຄອບຄົວກັບຄົນໄທເນາະພີ່ນ້ອງເນາະ. ແລ້ວກະມີລູກດ້ວຍກັນສອງຄົນເນາະພີ່ນ້ອງ ກະຄືເປັນຜູ້ຍິງທັງເບິດຫັ້ນນະ ນ້ອງພອຍກັບນ້ອງເພັນເນາະພີ່ນ້ອງ. ພໍຢູ່ມາມື້ໜຶ່ງ ພໍ່ກັບແມ່ກະແຍກທາງກັນເນາະພີ່ນ້ອງເນາະ ແລ້ວກະເລີຍແບບເກີດໃຫ້ແມ່ນະ ສົ່ງໃຫ້ລູກຄົນໂຕນະ ມາຢູ່ລາວເນາະພີ່ນ້ອງເນາະ ເພື່ອມາຢູ່ກັບຍາຍນັ້ນເອງເນາະພີ່ນ້ອງ. ລູກຄົນໂຕນີ້ກະຊື່ນ້ອງພອຍເນາະພີ່ນ້ອງ. ແຕ່ກ່ອນກະໃຊ້ຊີວິດຮ່ວມກັນກັບພໍ່ກັບແມ່ຢູ່ກຸງເທບພຸ້ນແຫຼະພີ່ນ້ອງ. ຫຼັງຈາກພໍ່ກັບແມ່ແຍກທາງກັນເນາະພີ່ນ້ອງ ກະເລີຍແບບວ່າແຍກນ້ອງພອຍນະ ໃຫ້ມາຢູ່ກັບຍາຍຢູ່ທີ່ປະເທດລາວເນາະ ໂດຍທີ່ແມ່ນະ ເອົານ້ອງເພັນນະ ຢູ່ດ້ວຍ ຢູ່ປະເທດໄທນະພີ່ນ້ອງ. ໃນຂະນະທີ່ນ້ອງສອງຄົນເກີດເນາະພີ່ນ້ອງ ແມ່ກະໄດ້ແຈ້ງເກີດນ້ອງສອງຄົນໄວ້ເນາະພີ່ນ້ອງ. ກະຄືຍັງບໍ່ທັນມີບັດປະຊາຊົນຫັ້ນນະພີ່ນ້ອງ ແຕ່ວ່າຂຶ້ນຢູ່ໃນທະບຽນລາດຂອງປະເທດໄທເນາະພີ່ນ້ອງເນາະ. ນ້ອງອາຍຸ 7 ຂວບ ນ້ອງກະໄດ້ກັບມາຢູ່ລາວ ມາໃຊ້ຊີວິດຢູ່ລາວເນາະ ຕັ້ງແຕ່ 7 ຂວບຈົນອາຍຸ 16 ປີເນາະພີ່ນ້ອງເນາະ. ນ້ອງກະໄດ້ຮຽນໜັງສືຢູ່ປະເທດລາວຕັ້ງແຕ່ຫ້ອງ ປ.1 ຈົນຮອດຫ້ອງ ມ.3 ຫຼືວ່າ ມ.4 ສາວຫຼ້າບໍ່ໝັ້ນໃຈເນາະພີ່ນ້ອງເນາະ. ແຕ່ວ່ານ້ອງອາຍຸ 16 ປີເນາະພີ່ນ້ອງ. ສາວຫຼ້າກະຊິເລົ່າໃຫ້ພີ່ນ້ອງຟັງເນາະວ່າ ພໍຮອດອາຍຸ 16 ປີແລ້ວເນາະພີ່ນ້ອງ ຢູ່ປະເທດລາວນະພີ່ນ້ອງ ໃຊ້ຄຳວ່າ 16 ປີນີ້ ກະເປັນຜູ້ໃຫຍ່ລະດັບໜຶ່ງເນາະ. ເດັກນ້ອຍລາວສ່ວນຫຼາຍຫັ້ນນະ ພໍຈົບ ມ.4 ປຸບ ເຂົາເຈົ້າຊິບໍ່ມັກຮຽນຕໍ່ເນາະ. ອັນນີ້ຄືແຖວບ້ານສາວຫຼ້າເດີພີ່ນ້ອງ. ສາວຫຼ້າກະຊິເລົ່າໃຫ້ພີ່ນ້ອງຟັງວ່າ ເປັນ ປັນຫຍັງເຂົາເຈົ້າຄືບໍ່ມັກຮຽນຕໍ່? ຄົນທີ່ແບບວ່າປະຊາຊົນຄົນທຳມະດານີ້ນະ ເຂົາເຈົ້າຊິບໍ່ເນັ້ນຮຽນຕໍ່ ເພາະວ່າເຂົາເຈົ້າບໍ່ມີເງິນສົ່ງໃຫ້ລູກຮຽນເນາະພີ່ນ້ອງ. ແລ້ວກໍມາບວກກັບຄວາມຄິດຂອງເດັກນ້ອຍອະ ເຂົາເຈົ້າບໍ່ຢາກຮຽນຕໍ່ ເຂົາເຈົ້າຢາກຮຽນແຄ່ອ່ານໄດ້ຂຽນອອກຫັ້ນນະພີ່ນ້ອງ. ພໍອາຍຸ 16 ປີປຸບ ແລ້ວຄ້າຍໆແບບວ່າສາມາດເຮັດງານໄດ້ແລ້ວ ເຂົາເຈົ້າຊິແບບຢຸດໃນການຮຽນເພື່ອໄປຫາເງິນເນາະພີ່ນ້ອງເນາະ. ກໍເລີຍແບບວ່າຈົບ ມ.4 ແລ້ວ ກໍເລີຍມີແຜນຊິໄປເຮັດງານຢູ່ໄທກັນເນາະພີ່ນ້ອງ. ອາຍຸ 16 ປີເດ້ ຖ້າຫາກວ່າປະເທດໄທນະ ເຂົາເຈົ້າກໍໃຊ້ຄຳວ່າແຮງງານເດັກເນາະ ເພາະວ່າເຂົາເຈົ້າຮັບຢູ່ໃນ 18 ປີຫັ້ນນະພີ່ນ້ອງ. ສ່ວນນ້ອງຄົນນີ້ຫະ ເພິ່ນນະຢາກໄປຫາເງິນ ຢາກໄປຢູ່ກັບແມ່ຢູ່ປະເທດໄທເນາະພີ່ນ້ອງ ເພາະວ່າແມ່ເພິ່ນກໍຢູ່ປະເທດໄທເນາະພີ່ນ້ອງເນາະ. ພໍເພິ່ນອາຍຸ 16 ປີແລ້ວ ເພິ່ນກໍເຮັດບັດ ເຮັດພາສະປອດ ອອກພາສະປອດເປັນຄົນລາວນີ້ແຫຼະພີ່ນ້ອງ ແລ້ວກະໄປຫາແມ່ຢູ່ປະເທດໄທເນາະພີ່ນ້ອງເນາະ. ໄປນຳກັນນະສາມຄົນເນາະພີ່ນ້ອງ ມີຄົນທີ່ລູກເຄິ່ງໄທລາວນະໜຶ່ງ ເປັນຄົນສັນຊາດລາວໂດຍກຳເນີດນະສອງຄົນເນາະພີ່ນ້ອງ ພາກັນໄປດ້ວຍກັນເນາະສາມຄົນ. ຄົນທີ່ເປັນຄົນລາວສອງຄົນນະ ໄປປະມານປີລະມັ້ງ ກັບມາເນາະພີ່ນ້ອງ. ເພາະວ່າຫຍັງ? ຄຳວ່າອາຍຸ 16 ປີເນີ້ຍ ທາງປະເທດໄທອະ ເຂົາເຈົ້າແບບບໍ່ໄດ້ແບບວ່າຂຶ້ນ MOU ໃຫ້ເນາະພີ່ນ້ອງ. ກໍຄືແບບວ່າການທີ່ເຮັດ MOU ຢູ່ປະເທດໄທນະ ເຮັດໄດ້ກໍຕໍ່ເມື່ອອາຍຸ 18 ປີບໍລິບູນເນາະພີ່ນ້ອງ. ກໍຄືແບບວ່າເຂົ້າກົມແຮງງານໄດ້ປົກກະຕິຫັ້ນນະ ກໍຄືວ່າອາຍຸ 18 ປີເນາະ. ຊ່ວງສອງຄົນນະໄປກໍຢູ່ໃນຊ່ວງທີ່ອາຍຸ 17 ປີ ແລ້ວກໍ 16 ປີເນາະພີ່ນ້ອງ. ກໍຄືແບບວ່າຊິແບບທ່ຽວຕໍ່ບັດຫັ້ນນະພີ່ນ້ອງ ກໍເລີຍແບບວ່າບໍ່ໄຫວເນາະ ກໍເລີຍກັບມາ. ສ່ວນນ້ອງທີ່ເປັນລູກເຄິ່ງໄທລາວນະ ນ້ອງໄປອະ ນ້ອງຢູ່ໄດ້ເນາະພີ່ນ້ອງ ຈົນຮອດທຸກມື້ນີ້ກະເປັນເວລາ 5 ປີແລ້ວເນາະ ນ້ອງກະບໍ່ໄດ້ກັບມາລາວເນາະພີ່ນ້ອງ. ເປັນຫຍັງນ້ອງຄືຢູ່ໄດ້? ເພາະວ່ານ້ອງຫາຂ້າມໄປປຸບແລ້ວນ້ອງແບບເດີນເລື່ອງເອກະສານຍື່ນເຮັດບັດປະຊາຊົນເນາະພີ່ນ້ອງ ເພາະວ່ານ້ອງເປັນຄົນໄທເນາະພີ່ນ້ອງເນາະ. ຂໍ້ດີຄຳວ່າລູກເຄິ່ງໄທລາວເນາະພີ່ນ້ອງ ຖ້າຫາກວ່າພໍ່ກັບແມ່ແຈ້ງເກີດນ້ອງໄວ້ອະ ນ້ອງສາມາດໄດ້ສັນຊາດໄທໂດຍອັດຕະໂນມັດເນາະພີ່ນ້ອງເນາະ. ຄຳວ່າລູກເຄິ່ງໄທລາວນີ້ ຖ້າຫາກວ່າແຄ່ຄຳວ່າລູກເຄິ່ງໄທລາວກະໃຊ້ຄຳວ່າມີໂອກາດຫຼາຍຢູ່ແລ້ວເນາະພີ່ນ້ອງ ບໍ່ຕ້ອງໃຊ້ຄຳວ່າຄົນໄທດອກ. ຄົນໄທເຂົາເຈົ້າມີໂອກາດຫຼາຍແບບ 100% ຢູ່ແລ້ວເນາະພີ່ນ້ອງ. ຄຳວ່າລູກເຄິ່ງໄທລາວນີ້ກະໃຊ້ຄຳວ່າມີໂອກາດຫຼາຍກວ່າຄົນອື່ນຢູ່ແລ້ວເນາະພີ່ນ້ອງ. ຫຼັງຈາກທີ່ນ້ອງເຂົ້າໄປປະເທດໄທແລ້ວ ນ້ອງກໍໄປຍື່ນເຮັດບັດປະຊາຊົນໄທເນາະ ແລ້ວກະນ້ອງກະຍື່ນຮຽນຕໍ່ຢູ່ປະເທດໄທນະພີ່ນ້ອງ ຢູ່ໃນລະບົບ ກສນ ເນາະພີ່ນ້ອງ. ນະປັດຈຸບັນນ້ອງກະເຮັດງານໄປນຳ ແລ້ວກະຫາເງິນໄປນຳເນາະພີ່ນ້ອງເນາະ. ຈົນເຖິງທຸກມື້ນີ້ນ້ອງກະເປັນຄົນໄທແບບ 100% ເນາະພີ່ນ້ອງ. ອັນນີ້ກໍຄືຄວາມໂຊກດີຂອງຄຳວ່າລູກເຄິ່ງໄທລາວເນາະ. ຄົນລາວທຸກຄົນທີ່ໄປມີຄອບຄົວຢູ່ປະເທດໄທ ເຂົາເຈົ້າຢາກໃຫ້ລູກເຂົາເຈົ້າຫາໄດ້ສັນຊາດໄທຢູ່ແລ້ວເນາະພີ່ນ້ອງ. ຄືຢ່າງຄວາມຮູ້ສຶກຂອງພໍ່ສາວຫຼ້າ ຄວາມຮູ້ສຶກຂອງເອື້ອຍສາວຫຼ້າທີ່ມີລູກກັບຄົນໄທ ກໍໃຊ້ຄຳວ່າລູກເຄິ່ງໄທລາວເນາະ. ທາງເອື້ອຍສາວຫຼ້າກໍໃຫ້ນ້ອງຟ້າໃສຫາເລືອກສັນຊາດໄທເນາະ ແລ້ວກໍຮຽນຢູ່ປະເທດໄທ ໃຊ້ຊີວິດເປັນຄົນໄທທຸກຢ່າງເນາະພີ່ນ້ອງ. ເພາະວ່າຄຳວ່າຄົນໄທນະມີໂອກາດຫຼາຍໆຢ່າງ ມີໂອກາດຫຼາຍໆດ້ານເນາະພີ່ນ້ອງເນາະ. ບໍ່ວ່າຊິເປັນຄຸນນະພາບຊີວິດ ບໍ່ວ່າການໃຊ້ຊີວິດຂອງເຂົາເຈົ້າຫັ້ນນະພີ່ນ້ອງ. ມີຫຼາຍໆຢ່າງທີ່ທາງລັດຖະບານນະເພິ່ນມອບໃຫ້ກັບປະຊາຊົນເນາະ ສະຫວັດດີການຂອງເພິ່ນນະມາກມາຍກ່າຍກອນເນາະພີ່ນ້ອງເນາະ. ໂຄງການຫຼາຍໆຢ່າງລ້ວນແຕ່ເອື້ອຕໍ່ປະຊາຊົນຂອງເພິ່ນເນາະພີ່ນ້ອງ. ກໍເລີຍແບບວ່າເຮັດໃຫ້ຄົນສ່ວນຫຼາຍທີ່ເປັນລູກເຄິ່ງໄທລາວນະ ເລືອກທີ່ຖິ້ມສັນຊາດລາວເພື່ອໄປຖືສັນຊາດໄທ ເພາະວ່າໂອກາດຫຼາຍໆຢ່າງນະມີເນາະພີ່ນ້ອງ. ເຂົາເຈົ້າພ້ອມທີ່ແບບວ່າຊັບພອດປະຊາຊົນຂອງເຂົາເຈົ້ານະພີ່ນ້ອງ. ສາວຫຼ້າກໍເລີຍແບບວ່າດີໃຈແທນລູກເຄິ່ງໄທລາວຫຼາຍໆຄົນເນາະ. ຄືຢ່າງຢູ່ບ້ານສາວຫຼ້າພີ່ນ້ອງ ກໍມີລູກເຄິ່ງໄທລາວນີ້ ໃຊ້ຄຳວ່າຫຼາຍຄົນເນາະ ແຕ່ເຂົາເຈົ້າແບບບໍ່ໄດ້ມີໂອກາດແບບທີ່ໄດ້ໄປຂໍສັນຊາດຫັ້ນນະ. ເພາະຫຍັງ? ໜຶ່ງກໍຄືພໍ່ກັບແມ່ແຍກທາງກັນແລ້ວ, ສອງກໍຄືພໍ່ກັບແມ່ນະ ບໍ່ໄດ້ແຈ້ງເກີດນ້ອງໄວ້ ບໍ່ໄດ້ເອົາເຂົ້າທະບຽນບ້ານຂອງຄົນໄທໄວ້ຫັ້ນນະ ກໍເລີຍຍາກກ່ຽວກັບການຂໍສັນຊາດເນາະ ພີ່ນ້ອງເນາະ. ຄືຢ່າງເປັນຍາດຂອງສາວຫຼ້າອີກໜຶ່ງຄົນເນາະ ກໍຄືເປັນຍາດທາງພໍ່ນະ ພີ່ນ້ອງ ເພິ່ນກໍມີແຟນເປັນຄົນໄທເນາະ ແລ້ວກໍໄດ້ມີລູກນຳກັນໜຶ່ງຄົນ. ນະຕອນນີ້ລູກຂອງເພິ່ນກໍອາຍຸ 20 ແລ້ວ ນະຕອນນີ້ກໍເຮັດວຽກເຮັດງານຢູ່ລາວເນາະ ພີ່ນ້ອງ ໂດຍທີ່ໄດ້ຄ່າແຮງມື້ລະບໍ່ກີ່ບາດຫັ້ນນະ ໃຊ້ຄຳວ່າ ຫາກວ່າຄິດເປັນເງິນເດືອນກໍເດືອນໜຶ່ງປະມານ 5-6,000 ບາດເນາະ ພີ່ນ້ອງ. ແທນທີ່ນ້ອງຊິໄດ້ແບບ ໄດ້ສັນຊາດໄທເພື່ອໄປຮັບສະຫວັດດີການດີໆຢູ່ຝັ່ງໄທຫັ້ນນະ ພີ່ນ້ອງ ແຕ່ນ້ອງກໍບໍ່ໄດ້ມີໂອກາດນັ້ນເນາະ ພີ່ນ້ອງ ເພາະວ່າພໍ່ກັບແມ່ບໍ່ໄດ້ຕຽມພ້ອມໃນການຂໍສັນຊາດໃຫ້ນ້ອງຫັ້ນນະ ພີ່ນ້ອງ. ຄືຢ່າງນ້ອງພອຍທີ່ສາວຫຼ້າເວົ້າມານີ້ ຄືພໍ່ກັບແມ່ເຂົາເຈົ້າຫັ້ນນະ ພີ່ນ້ອງ ແຈ້ງເກີດໃຫ້ນ້ອງຕັ້ງແຕ່ແລກແລ້ວຫັ້ນນະ ນ້ອງກໍເລີຍມີໂອກາດ. ນີ້ແຫຼະ ພີ່ນ້ອງ ຄຳວ່າລູກເຄິ່ງໄທລາວນີ້ຫະ ມີຫຼາຍແຮງຢູ່ໃນປະເທດລາວ ແລະກະອະນາຄົດແຮ່ງຊິມີຫຼາຍຂຶ້ນເນາະ ພີ່ນ້ອງ ແຮ່ງຊິມີເພີ່ມຂຶ້ນເນາະ ພີ່ນ້ອງ. ເພາະວ່າຫຍັງ? ເພາະວ່າຄືຢ່າງທຸກມື້ນີ້ ການໄປມາຫາສູ່ລະຫວ່າງລາວກັບໄທ ມັນງ່າຍຂຶ້ນເນາະ ພີ່ນ້ອງ ແລ້ວກະເຮັດໃຫ້ຄວາມສຳພັນຂອງຄົນລາວກັບຄົນໄທນີ້ ແບບວ່າມັນແໜ້ນແຟ້ນຂຶ້ນຫັ້ນນະ ພີ່ນ້ອງ. ແລ້ວກະການສ້າງຄອບຄົວລະຫວ່າງໄທກັບລາວນີ້ ມັນງ່າຍຂຶ້ນເນາະ ກໍເລີຍເຮັດໃຫ້ຄຳວ່າລູກເຄິ່ງໄທລາວນີ້ເພີ່ມຂຶ້ນມາກມາຍກ່າຍກອງເນາະ ພີ່ນ້ອງເນາະ. ສາວຫຼ້າກໍດີໃຈນຳຄູ່ຮັກໄທລາວຫຼາຍໆຄົນເດີ ທີ່ກຳລັງສ້າງຄອບຄົວເນາະ ພີ່ນ້ອງເນາະ ກຳລັງສ້າງສຳພັນໄມຕີທີ່ດີຕໍ່ກັນຫັ້ນນະ. ອະນາຄົດນະ ຄຳວ່າໄທກັບລາວແຮ່ງຊິແບບແໜ້ນແຟ້ນກວ່ານີ້ຫັ້ນນະ ໃນເລື່ອງຄວາມສຳພັນລະຫວ່າງສອງປະເທດ ແລ້ວກະເລື່ອງຄວາມສຳພັນລະຫວ່າງຄູ່ບ່າວສາວ ຄູ່ຮັກໄທລາວເນາະ. ຄຳວ່າຄອບຄົວໄທລາວອະ ຊິເພີ່ມຂຶ້ນແບບມະຫາສານມາກມາຍກ່າຍກອງເນາະ ພີ່ນ້ອງເນາະ. ສາວຫຼ້າກະໃນຖານະທີ່ເປັນຄົນລາວ ເຄີຍມີພີ່ເຂີຍເປັນຄົນໄທເນາະ ບອກເລີຍວ່າ ຄຳວ່າສຳພັນຄອບຄົວຫັ້ນນະ ມັນຄ້າຍຄືກັນທຸກຢ່າງເນາະ ຄຳວ່າຄົນລາວກັບຄົນໄທຫັ້ນນະ. ແຮ່ງເປັນພາກອີສານທີ່ເຮົາເວົ້າຈາກັນພາສາດຽວກັນ ແຮ່ງແບບມີຄວາມຮູ້ສຶກວ່າແບບເປັນບ້ານໜຶ່ງເມືອງດຽວເນາະ ມີຄວາມຮູ້ສຶກແບບວ່າແໜ້ນແຟ້ນ ມີຄວາມຮູ້ສຶກວ່າຮັກໝັ້ນກົມກຽວຫັ້ນນະ ພີ່ນ້ອງ. ເພາະວ່າເຮົາເວົ້າຈາກັນຮູ້ເລື່ອງ ໃຊ້ຄຳວ່າພໍ່ດອງແມ່ດອງ ໃຊ້ຄຳວ່າບ່າວລາວ ສາວລາວ ໃຊ້ຄຳວ່າເຂີຍລາວ ສະໃພ້ໄທ ໃຊ້ຄຳວ່າສະໃພ້ໄທ ເຂີຍລາວນະ ມັນເປັນສິ່ງທີ່ແບບໜ້າຮັກ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມສຳພັນໄທລາວເນາະ. ຄຳວ່າລູກເຄິ່ງໄທລາວນີ້ ເປັນສິ່ງທີ່ດີເນາະພີ່ນ້ອງ. ຄົນໃດທີ່ມີຄອບຄົວເປັນຄົນໄທ ກະໂອກາດລູກໆຊິໄດ້ຖືສັນຊາດໄທນີ້ກະແບບວ່າມີຫຼາຍເນາະພີ່ນ້ອງເນາະ. ຄືຢ່າງຄອບຄົວສາວຫຼ້າກະມີໜຶ່ງຄົນ ກະຄືເປັນຫຼານສາວເນາະພີ່ນ້ອງ ກະເພິ່ນກະຮຽນຢູ່ໄທ ໃຊ້ຊີວິດເປັນຄົນໄທເນາະພີ່ນ້ອງ ກະຄືນ້ອງຟ້າໃສ. ນະຕອນນີ້ເພິ່ນກະຮຽນ ປ.6 ແລ້ວເນາະພີ່ນ້ອງ. ນ້ອງກະຢູ່ຈັງຫວັດສະກົນນະຄອນເນາະພີ່ນ້ອງ ອຳເພີກຸດບາກ ບ້ານໜອງສະໄນເນາະພີ່ນ້ອງເນາະ. ເພິ່ນກະໂທມາຫາແມ່ເລື້ອຍໆ ເພິ່ນກະຢາກມາຢ້ຽມປະເທດລາວເນາະພີ່ນ້ອງ ແຕ່ວ່ານະຕອນນີ້ນ້ອງກະຍັງບໍ່ທັນມີໂອກາດເນາະພີ່ນ້ອງເນາະ. ຖ້າວ່າມີໂອກາດນ້ອງກະຊິມາຫາແມ່ ຫາແມ່ເຖົ້າຢູ່ປະເທດລາວເນາະພີ່ນ້ອງເນາະ. ແຕ່ນ້ອງກະໂທມາຫາຕະຫຼອດແຫຼະພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຫຼ້າກະຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.